ມາຂໍວອນຢາກຢູ່ນຳ. ໂດຍ. ໂອ້ ມາສອງເທື່ອແລ້ວ ເຂົາບໍ່ໄດ້ເວົ້າດອກບາດນີ້. ໂດຍ ບໍ່ໄດ້ເວົ້າ ບໍ່ເວົ້າຫຍັງເລີຍ ມັນຊິ ນີ້ລະຄວາມດີເນາະ. ໂດຍ. ຄັນເຮົາບໍ່ໄດ້ເວົ້າບໍ່ໄດ້ຫຍັງ ເຂົາໄປແລ້ວ ເຂົາກໍຫວນມາເອງ. ໂດຍ ເຂົາບໍ່ໄດ້ເວົ້າຫຍັງ ບໍ່ໄດ້ເວົ້າຫຍັງ ມັນກໍມາເອງມັນ. ໂອ້ ມາແລ້ວກະມີຫຍັງກໍກິນ ບໍ່ມີແລ້ວກໍຢ່າ. ມີໝາກມ່ວງໝາກມັນ ກິນ. ຄັນມາກໍສອງໜຸ່ມນັ້ນແຫຼະຊິມານຳນ້ອງລາວແຫຼະເນາະ. ເຈົ້າຍອມແລ້ວ ຍຸງໆ ນ້ອງມານຳ ຍອມ. ຄັນເອົານ້ອງມາແລ້ວ ເຈົ້າຍອມບໍ່? ຍອມ. ເຈົ້າຕ້ອງຕຽມ. ອ້າວ ພີ່ນ້ອງເອີຍ ໂດຍ ເປີດພາບຂຶ້ນກໍໄດ້ ຢູ່ເຮືອນລຸງໝໍ ຢູ່ຕອນນີ້ກໍໄດ້. ສຳບາຍດີລຸງໝໍ. ໂອ້ໂຕ ຄືຜີອຸຍລຸຍຂຶ້ນແທ້ຄູ່ມື້ນີ້. ໂດຍ. ໜ້າຕາຕຶງຕັງ ແຂນຂາເຕັມເນາະ. ໂຕ ຫຼັບແລ້ວ ຄັກຫຼາຍ. ເປັນໃດ ບໍ່ໄດ້ເອົາໝາກເຜັດໝາກພາຍມາປູກມາຝັງພ້ອມບໍ່? ມາ. ຮະ? ປູກແລ້ວ. ບໍ່ໄດ້ ຍາມກ່ຽວເຂົ້າມັນເປັນ ເກັບກິນເດ້. ຫວ່ານໃນມັນບໍ່? ໂອ້ ນ້ຳໃນ ໃຜສະດວກ ເປີດຈ້າງເອົາເລີຍບໍ່ນີ້? ໂດຍ. ຄືຄັກແທ້ລຸງໝໍ ຊີວິດເຈົ້ານີ້. ຮະ? ອາບ ກໍອາບຢູ່ນ້ຳ. ເຢັນບໍ່? ເຢັນ. ໂອ້ ໃຜກິນ M100 ນີ້? ມັນແຕ່ດົນແລ້ວ ມັນແຕ່ເຫິງພຸ້ນເນາະ ມັນແຕ່ເຫິງ. ຄືບໍ່ເກັບຖິ້ມຊະ? ໂອ້ຍ ກໍຊິບໍ່ຖິ້ມ ເອົາໄວ້ ຢ້ານວ່າຢາກລົງໃສ່ບາດໃສ່ຫຍັງ ຊິເອົານ້ຳໃສ່ບາດ. ໂອ້ ມາເຮັດນ້ຳຢາດ ເນາະ. ແບບວ່າ ຄັນພໍລົງໄດ້ກໍ ໃຜເອົາໝາກມ່ວງມາໃຫ້ຫຼາຍແທ້ນີ້? ອັນນັ້ນລຸງຄຳໄສເພິ່ນເອົາມາ. ໂອ້ ກັບໃຜເອົາໃຫ້ເພິ່ນ? ລຸງຄຳໄສເພິ່ນເປັນຜູ້ເອົາມາ. ໂດຍ. ໂອ້ ບໍ່ອຶດອາຫານການກິນເນາະ. ພໍໄດ້ກິນ. ເພິ່ນໄປຫາເຫັດພ້ອມບໍ່ຮະ? ໂດຍ ພໍໄດ້ກິນ. ໂອ້ ຫາເຫັດ ກະປູ ຫອຍ. ຫາເຫັດ ກະປູ ຫອຍ ພໍໄດ້ກິນນຳເພິ່ນ ກົບຂຽດ ພໍໄດ້ກິນນຳເພິ່ນແລ້ວ. ໂອ້ ລາວຢູ່ນີ້ຖືວ່າມີປະໂຫຍດສູງເນາະ. ໂດຍ. ໃຜມີປະໂຫຍດກັບໜຸ່ມລັນ? ຜູ້ນີ້ແຫຼະມີປະໂຫຍດ. ຜົມນະບໍ່ຢາກຕັດບໍ່? ໃຫ້ບ່າວບອດເອົາຕຳເດີມຕັດໃຫ້. ຕັດແດ່ ເອົາມາໃຫ້ແດ່ ມາໃຫ້ແດ່. ຕັດຊົງຫຼໍ່ບໍ່? ໂລນເລີຍ. ບໍ່ໂລນແລ້ວບາດນີ້. ຕັດເທ່ໆບໍ່? ໂລນແລ້ວຫົວຫງອກ. ຍ້ອມເອົາ ຕັດເປັນ ມັນຍາວກວ່ານີ້ກ່ອນ ຂ້ອຍແລ້ວດຳນາກ່ອນ ຂ້ອຍຊິຕັດລຸງໝໍນີ້ ຍັງບໍ່ວ່າງ ມຶງໃນຜົມຂ້ອຍນະ. ມັດຜົມຈິກ FC ຈົນວ່າຜີບ້າ ເຮັດຊ່ຳກຸມານເພິ່ນວ່າ. ຊື້ນ້ຳແດງກິນເດີເພິ່ນວ່າ ເພິ່ນເມັ້ນມາ ເພິ່ນວ່າຢາກເປັນກຸມານ. ຫົກນະ ກໍຢາກຕັດແລ້ວ ນີ້ເຈົ້າແລ້ວນາຊະເນາະ. ແລ້ວນາກ່ອນ ມາຕັດເນາະ. ເພາະວ່າຍັງອີກບໍ່ເຫິງນະ ແລ້ວນາປະມານອີກ 4 ທິດ. ໂອ້ ຖືວ່າໄວໃດ໋. ຖືວ່າໄວ ໄວເດ້ 4 ທິດ 4 ທິດ 4 ທິດ. ເພາະວ່າມັນສອງຖົງ ນີ້ ກໍຖືວ່າເລັ່ງລັດຂະໜາດແລ້ວ 4 ທິດ. ເອົ້າ ຂະໜາດເຮັດເຮືອນປູນແທ້ໆ ເຈົ້າວ່າຮອດບໍ່ 4 ທິດ? ບໍ່ຮອດນະ 3 ທິດປາຍ 3 ທິດນີ້ນະ. ມີໃຜເຮັດໄດ້ເຮືອນຫຼັງໜຶ່ງແບບນີ້? ໄວນະ ຖືວ່າໄວ. ຊ່ຳຫວຽດເນາະ. ຜູ້ໜຶ່ງເຮັດອັນໜຶ່ງ ຜູ້ໜຶ່ງເຮັດອັນໜຶ່ງ ຊ່າງວຽງນີ້ ຜູ້ໜຶ່ງເຮັດອັນໜຶ່ງ ຜູ້ໜຶ່ງເຮັດອັນໜຶ່ງ ລາວເຮັດເບິດມື້ ລາວເຮັດ. ບໍ່ພັກກິນເຂົ້າອີກ. ບໍ່ພັກ ບໍ່ ກິນເຂົ້າແລ້ວແມ່ນແລ່ນເຮັດໂລດ. ລາວເຮັດໂລດ ຕັ້ງອົກຕັ້ງໃຈເຮັດອີ່ຫຼີຫຍັງ. ຄົນຂະຫຍັນໄດ໋ ຊ່າງວຽງ ດຽວນີ້ໄຖນາກໍເບົາເລັກ ເມືອປ່ຽນເລັກໜ້ອຍເນາະ. ວານນີ້ ໄຖຜູ້ດຽວ. ຢາກລາບງົວຊິເປັນອັນອື່ນລະລາວວະ. ເພິ່ນບອກວ່າສິ້ນເດືອນເດີວະ. ອໍ ຊິຊື້ໃຫ້ເຄິ່ງໂລວະ. ເຖິງໂພດເນາະ. ດຽວນີ້ຫາວັນທີ 19 ຍັງອີກຈັກມື້ນະ? ອີກ 11 ມື້ບໍ່? ສາທຸ ດົນ. ໂອ້ ກໍຢ່າເພິ່ນ ໃຫ້ເພິ່ນກິນຕົ້ມປູຕົ້ມຫອຍໄປຊະກ່ອນເນາະ. ບາງມື້ເພິ່ນກໍຂ້າໄກ່ເພິ່ນກິນ. ເປັນໄດ໋ ເຫັດກໍອອກຢູ່ບໍ່ແຖວນັ້ນ? ໂອ້ ອອກຄືກັນເນາະ ກິນເຫັດແດ່ແຫຼະ ເພິ່ນກໍໄດ້ພໍໄດ້ກິນ. ເຫັດ ອັດໄວ້ເດ້ນີ້ ອັນນີ້ ອັດໄວ້ ໃສ່ລະຍົກທຶນຫັ້ນເບິດ ຫຼືແພງໄວ້ບໍ່? ໂອອິຊິ ຄົນມີລະດັບເດ້ ຈະໄດ້ກິນໂອອິຊິເນາະ ເວົ້າອີ່ຫຼີ. ຂ້ອຍຍັງບໍ່ໄດ້ກິນ. ອົດເອົາບໍ່ ຢາກກໍໄດ້. ອົດເອົາ. ຕ້ອງຊື້ມາຝາກລຸງໝໍເທົ່ານັ້ນ. ຍອມຮັບວ່າບາລະມີລຸງໝໍນີ້ຊັ້ນເລີດອີ່ຫຼີ. ແຕ່ກີ້ກໍກິນແຕ່ໂອອິຊິ ຕົວເລັກໆເນາະ. ມີແຕ່ຜູ້ຢາກມາຢູ່ນຳ ບ່າວຈະລັນກໍມາຂໍວອນຢາກຢູ່ນຳ. ໂດຍ. ໂອ້ ມາສອງເທື່ອແລ້ວ ກໍບໍ່ໄດ້ເວົ້າດອກບາດນີ້. ໂດຍ ບໍ່ໄດ້ເວົ້າ ບໍ່ເວົ້າຫຍັງເລີຍ ມັນຊິ ນີ້ລະຄວາມດີເນາະ. ໂດຍ. ຄັນເຮົາບໍ່ໄດ້ເວົ້າບໍ່ໄດ້ຫຍັງເຂົາໄປແລ້ວ ເຂົາກໍຫວນມາເອງ. ໂດຍ ເຂົາບໍ່ໄດ້ເວົ້າຫຍັງ ບໍ່ໄດ້ເວົ້າຫຍັງ ມັນກໍມາເອງມັນ. ໂອ້ ມາແລ້ວກະມີຫຍັງກໍກິນ ບໍ່ມີແລ້ວກໍຢ່າ. ມີໝາກມ່ວງໝາກມັນ ກິນ. ຄັນມາກໍສອງໜຸ່ມນັ້ນແຫຼະຊິມານຳນ້ອງລາວແລ້ວເນາະ. ເຈົ້າຍອມແລ້ວ ຍຸງໆ ນ້ອງມານຳ ຍອມ. ຄັນເອົານ້ອງມາແລ້ວ ເຈົ້າຍອມບໍ່? ຍອມ. ເຈົ້າຕ້ອງຕຽມກາວໄວ້ຜູ້ລະແພັກ ຜູ້ລະແພັກໂລດໄດ໋. ໂອ້ ຄັນສອງໜຸ່ມນັ້ນນະ ຂ້ອຍຍອມຢູ່ ຂ້ອຍກໍຢາກຊ່ວຍເຫຼືອເຂົາຢູ່ດອກ ມັນຫາກໃນເມື່ອເຂົາເຮັດເຂົາເອງ ເຮົາກໍສຸດຄວາມສາມາດເຮົາແລ້ວຫັ້ນນະ. ຊ່ອຍກໍບໍ່ມີກຳລັງໃຈ ຊ່ອຍວ່າ ເຮັດໃຫ້ເຈົ້າບໍ່ມີກຳລັງໃຈ. ເຫັນວ່າເພິ່ນກິນເຂົ້າກິນນ້ຳ ເຂົາຊິຖິ້ມຮອດ ພໍມັນຂຶ້ນມາ ເຂົາຖິ້ມແກວ່ງ ຖິ້ມເບິດໝໍ້ ໝໍ້ແກງ ແກງເຫັດແກງຫຍັງກໍຢ່ານະ ແຕ່ພໍ່ແມ່ຫຍັງເຫັນຢູ່. ບໍ່ໄດ້ເວົ້າ ແກງປາຊື່ກໍເຫັນມັນຂຶ້ນມາແລ້ວກໍຈັບໝໍ້ ບໍ່ໄດ້ເອົາມື ເອົາທັງລຸ່ມ ເຮັດນອກຢູ່ນອກ ກໍບໍ່ໄດ້ກິນນະ ຕົວສວາດ. ພໍ່ແມ່ກໍຢູ່ບໍ່ໄດ້ແຫຼະ ແປ້ງ ຈຳນວນພໍ່ບ້ານເຂົາເອົາໄປ. ຮະ? ບັກແປ້ງ ພໍ່ບ້ານເອົາ ເຂົາໃຫ້ພໍ່ບ້ານເອົາໄປເທື່ອໜຶ່ງຢູ່ຄຸກ ໝໍໜຶ່ງໄປຜູກ ໝໍໜຶ່ງໄປຢູ່ຄຸກຕອນນັ້ນ. ໝໍໜຶ່ງມັນຜູກໄວ້ ຜູກໄວ້ ໝໍໜຶ່ງມັນຢູ່ຄຸກ ຢູ່ຄຸກ ເອົາໄປຝາກ. ຍອມເລີຍເນາະ. ຫຼືເຈົ້າບໍ່ຍອມບໍ່? ຍອມ ກໍກີລັນຜູ້ດຽວແນ່ວ່າ ໃນເລື່ອງ ບໍ່ມີເຫັນ ບໍ່ມີຫຍັງກໍໄດ້ຢູ່ ແຕ່ຂອງມັນວ່າແນ່ ນ້ອງນຸ່ງ ກໍແພງນ້ອງນຸ່ງມັນເນາະ. ແພງນ້ອງນຸ່ງມັນ ມັນໄດ້ກິນ ນ້ອງນຸ່ງມັນບໍ່ໄດ້ກິນ ໄດ້ຄ້ອຍ. ແລ້ວມັນກໍເລີຍ ເມືອ ເມືອນີ້ນະ ເມືອກໍບໍ່ໄດ້ບອກຊະກ່ອນນະ ບາດເມືອມັນເປັນອັນນັ້ນ ມັນງໍມາອີກ ເຂົາບໍ່ໄດ້ເວົ້າຫຍັງເນາະ. ເຈົ້າເຫັນມົກເຫັນໃຈບ່າວລັນບໍ່? ເຂົາບໍ່ໄດ້ເວົ້າ ແລ້ວວ່າບໍ່ໄດ້ໃຫ້ໜີຈັກຢ່າງຈັ່ງຊີ້ ບໍ່ໄດ້ເວົ້າຫຍັງນະ. ໂອ້ ຢາກເຮັດກໍເຮັດ ບໍ່ເຮັດກໍຢ່າ ນີ້ບໍ່ໄດ້ບອກໄດ້ຫຍັງ ມາເອງມັນ. ເຈົ້າຮູ້ຂ່າວແລ້ວບໍ່? ວ່າແຕງອ່ອນໄດ້ຫຍັງໃໝ່ນະ? ຍັງໄດ ແຈ້ງທ່ານໝໍເລີຍ ເວົ້າລິ. ໂອ້ ລາວໄດ້ຫຼັງຄາເຮືອນໃໝ່. ໂອ້ ແບບນີ້ບໍ່? ລາວໄດ້ ສີນະ ແຕ່ວ່າສີຟ້າຂອງລາວນະເນາະ. ເຮັດບໍ່ຄືຂອງເຈົ້າ ນ້ອງເຈົ້າສີຂຽວ. ໂດຍ. ຫຼັງກໍສີຂຽວ ເຮືອນກໍຂຽວ ເຈົ້າເນາະ. ຂຽວ ຂຽວຄູ່ອັນ ຂຽວຄູ່ອັນເບິດ. ຫ້ອງນ້ຳຂຽວ ຂຽວ ຊາຍຂຽວ ຂຽວເບິດ. ເປັນໄດ້ຄືມັກຂຽວແທ້ລຸງໝໍ? ມັນແບບທຳມະຊາດບໍ່? ທຳມະຊາດ ຂຽວຄືໃບໄມ້ເດ້ ມັນຢູ່ໃນກາງໄມ້ເນາະ. ຄັກໄດ໋ ໄປມາເຫັນກໍ ໂອ້ ມັນເຂົ້າກັນກັບໃບໄມ້ເຂົາ. ໂອ້ ເຮືອນຂຽວບໍ່ເຂົາວ່າ? ບໍ່ໃຫຍ່ບໍ່ນ້ອຍ ບໍ່ຕ່ຳບໍ່ສູງ. ຜູ້ໃດມາກໍເຂົ້າໄດ້ຫ້ອງນ້ຳ ເກັບເບິ່ງ ງາມຄັກ ໂດຍ ເປີດຈ້າ ອາບໃນນີ້ແຫຼະ ນ້ຳກໍໄດ້ວ່າ. ມັນມີບຸນອີ່ຫຼີ ຈັ່ງໄດ້ໃຊ້ຊີວິດແບບນີ້ເນາະ. ໂດຍ ບຸນຄ້ຳນຳສູ່. ຕົກແລ້ງປີໜ້ານີ້ ເພິ່ນເຈົ້າຫັນຫາເງິນເຂົ້າໄຟຟ້າພ້ອມໄດ໋. ໂດຍ. ເອົາໄດມາລົງບາດນະ. ໂດຍ. ໄດມາລົງແລ້ວເປີດໃສ່ແທ້ງນ້ຳນີ້ໄວ້ ເປີດໃຊ້ຈ້າ ຈ້າບາດນີ້. ຕົກເດືອນ 10 ນີ້ ໃຈຄືຕົກເດືອນ 10 ຄ່ອຍໆ ນັ້ນລະ ຊິເປັ່ງອອກນ້ຳ ເປັ່ງອອກ ບັດຝົນຕົກ ຝົນຊິເມືອແລ້ວ ມັນຕ້ອງເປັ່ງເນາະ ປິດໄວ້ບາດນີ້. ປິດໄວ້ຫຍັງນະ? ປິດໄວ້ກິນ. ໂອ້ ໃຫ້ມັນເຕັມ ນ້ຳຝົນບໍ່? ໃຫ້ມັນເຕັມຄັກແລ້ວປິດໄວ້ບາດ. ເຈົ້ານີ້ໂຊກດີເດ້ນີ້ ໄດ້ແທ້ງນ້ຳ ເຮືອນລຸງວຽງບໍ່ໄດ້ມີແທ້ງນ້ຳເດ້. ໂດຍ ເນາະ ເວົ້າເລີຍ. ໂດຍ. ຂະໜາດຊ່າງວຽງຜູ້ເຮັດເຮືອນໃຫ້ເຈົ້ານະ. ໂດຍ. ຂ້ອຍກໍມີຢູ່ ຂ້ອຍໃຊ້ນຳເບົາດີ. ໂດຍ. ແທ້ງນ້ຳ ແທ້ງນ້ຳ ໂອ້ຍ ຊ່ຳຊິກິນ 2 ເດືອນຍັງບໍ່ເບິດກິນອາບ. ອາບນ້ຳແທ້ 2 ເດືອນຍັງບໍ່ເບິດ ສ້າງນີ້ມັນໃຫຍ່. ເອີເນາະ ອາບໃຫຍ່ໂພດ. ຊ່ຳຊິອາບ ຊ່ຳຊິໃຊ້ ພໍໃຊ້ຢູ່ ກິນຊ່ຳຊິກິນ ຕົກແລງນີ້ ດຽວກໍຊິກິນນ້ຳນັ້ນນີ້ແລ້ວ ນ້ຳຝົນກໍແຊບໄດ໋. ແຊບບໍ່? ແຊບໄດ໋. ມືໄຂ່ຫຼືວ່າມັນຕຸ້ຍອັນນີ້? ຈັກແຫຼະ. ມືເຈົ້າກໍລັ່ນຢູ່ບໍ່ລຸງໝໍ? ມືລັ່ນຢູ່ ເບິ່ງຊິລັ່ນບໍ່ນີ້? ເອີ ລັ່ນຢູ່ເນາະ. ລັ່ນຢູ່ ເຈົ້າຄົບຍັງເຈັບໄດ໋. ຄົບເຈັບໄດ໋ ເຈັບໄດ໋. ລັ່ນຢູ່ ລອງນິ້ວນີ້. ເອີ ລັ່ນຕ້ອມຢູ່ເນາະ. ລັ່ນນະ. ຮະ ຂ້ອຍຍັງບໍ່ລັ່ນ. ລັ່ນຢູ່ໄດ໋. ລັ່ນນຳ ຫາກັນເດ້ນີ້ ຫາຈັບ ຕະກີ້ມັນແບບນີ້ໄດ໋ ມັນຄົງບໍ່ໄດ້ຄົງໄດ໋ ບາດນີ້ນີ້. ເລກໄທວັນທີ 16 ທີ່ນີ້ນະ ອອກ 892 ເລກເຈົ້າພັນ. ໂອ້ ເລກມາເນາະ. ເອີ ມີ FC ຜູ້ຖືກເດ້ຫະ. ແນ່ 892 ຜູ້ເຮັດຢູ່ບາງກອກ ຜູ້ອອກຢູ່ພີ້ເດີ ຫັ້ນແຫຼ້ວ. ເຈົ້າລືມແລ້ວບໍ່ ເຈົ້າພັນນະ? ຍັງບໍ່ທັນລືມເລີຍ ຕົກນອນມານອນນີ້ບໍ່ໄດ້ຝັນ. ບໍ່ຝັນແນວໃດ. ຝັນ ກໍຂໍອະນຸຍາດນຳນະ ຝັນແຕ່ວ່າອັນ ມີ ບໍ່ແມ່ນເວົ້າເນາະ ເວົ້າຄວາມຈິງແລ້ວແຫຼະ ຝັນມີແຕ່ຝັນເຫັນອັນຜູ້ງາມໆຫັ້ນນະ. ຝັນຜູ້ສາວ. ຜູ້ງາມໆ ເຮົາໃກ້ບໍ່ໄດ້. ສະແດງວ່າສາວແຕງອ່ອນບໍ່? ຍັງວ່າແຫຼະ ເອົາຜູ້ງາມໆມາເລີຍ ເຮົາ ໃຜລະ? ບໍ່ປາກບໍ່ເວົ້ານຳເລີຍ. ງາມຊ່ຳບໍ່ແຕງອ່ອນ? ຫຼືວ່ານາງເທບພະທິດາ. ເອີ ສາວແຕງອ່ອນງາມຊ່ຳເທບທິດາ. ຝັນນະ ຄວາມຝັນນະວ່າ ງາມໃດ໋ ຄົນເຮົາບໍ່ປາກບໍ່ເວົ້ານຳ ກໍຖືວ່າຄວາມຝັນນະ ຄິດເບິ່ງມາສຽງຄວາມຝັນນະ ໂອ້ ບໍ່ມີສັນຍານເນາະ. ສຽງຄວາມຝັນອັນນີ້ມັນຕ້ອງປົກເພິ່ນມາປົກປັກຮັກສານຳ. ບໍ່ແມ່ນຄົນຂີ້ຮ້າຍເດ້. ນາງຟ້າບໍ່ຈັກ. ແຕ່ວ່າເພິ່ນບໍ່ໄດ້ບອກເລກບອກເບີ. ນາງພະບິດາຊື່ເພິ່ນ ແຕ່ເບິ່ງຫັ້ນນະ ມັນງາມສ່ຳນັ້ນ ພະບິດາຄືເທວະດາ. ເຈົ້າຝັນຫ້າຫົກຄືນແລ້ວ ຝັນແລ້ວ ຫ້າຫົກຄືນຝັນເຫັນແລ້ວ. ຝັນເຫັນເພິ່ນ. ເຈົ້າມານອນເຮືອນຫຼັງນີ້ໄດ້ຮອດແລ້ວບໍ່? ອັນ 2 ເດືອນເວົ້າແລ້ວກໍໄດ້ ຍັງເນາະ ຫຼືຮອດແລ້ວບໍ່? ຮອດແລ້ວ. ຮອດ ຮອດແລ້ວ ຮອດແລ້ວ 2 ເດືອນ ຮອດແລ້ວນະ. ຍັງບໍ່? ຮອດແລ້ວ. ເອີ ຮອດ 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 ເພາະວ່ານີ້ກໍເດືອນ 7 ຊິເບິດ. ຍອມຮັບວ່າຂຶ້ນທັນຕາເຫັນອີ່ຫຼີເນາະ. ໂດຍ ທັນເວລາ. ຈ້າງຊ່າງຜູ້ອື່ນນີ້ບໍ່ໄດ້ຂຶ້ນຢູ່ບໍ່ປີນີ້? ແລ້ວ ຮະ? ບໍ່ໄດ້ຢູ່ນະ ເຂົາຈ້າງຫັ້ນຊິເຮັດ ເພິ່ນໄປເຈາະເອົາຫຍັງ. ບໍ່ໄດ້ເປັນມັນເປັນແກວ. ບໍ່ ບໍ່ແລ້ວບໍ່ທົ່ວ. ໃຜ? ເງິນ ເວົ້າພື້ນ ເງິນມັນເອົາໄປກິນເບິດແລ້ວ. ເຮືອນກໍບໍ່ແລ້ວ. ເຮືອນກໍບໍ່ແລ້ວ. ຫຼາຍແລ້ວນະ. ເງິນມັນເອົາໄປກິນແລ້ວ. ບໍ່ຄືຊ່າງວຽງເນາະ. ບໍ່ແລ້ວ ຢາກເຮັດແບບວ່າຄາ ເພາະມັນຄາເຮັດ ເຮັດການ ເຮັດໄປມາແລ້ວ ອ່າງຍາງພຸ້ນແຫຼະ. ອັນນີ້ກໍມາຄູ່ມື້ ຄູ່ມື້. ໂດຍ ເດືອນໜຶ່ງເດືອນສອງພຸ້ນແຫຼະ ເຂົາຈະໄດ້ເຮັດ ບາດນີ້ວ່າງເດ້. ເບິດແລ້ວເງິນ. ເງິນເບິດແລ້ວ. ສາທຸ ນີ້ລະພີ່ນ້ອງ ໃຜຢາກຈ້າງຕ້ອງຈ້າງຊ່າງວຽງເດີ ດ່ວນທັນໃຈເນາະ. ໂດຍ ທັນໃຈ ທັນເຫັນກັບຫູກັບຕາໂລດໄດ໋. ແໜ້ນ ແໜ້ນ ອັນສັ່ງໄມ້ກໍເປຍເລີຍ ສັ່ງໜ້າ 12 ໄດ້ໜ້າ 13 14 ມາໜາຈຶດແໜ້ນຕຶ້ງ. ປານຫຍັງ ໄມ້ 48 ຊ່ຳໄມ້ອັນໜ້າ 12 ເນາະ. ແມ່ນ. ຄວາມໃຫຍ່ ຄວາມແໜ້ນ ແໜ້ນຕຶ້ງນະ. ລົມກໍມາກໍຄືບໍ່ແຮງບໍ່ຫຍັງ ມັນບໍ່ເພີນເລີຍເດ້. ມັນແໜ້ນ ແໜ້ນຕຶ້ງເດ້. ໂອ້ ຕະກີ້ສັງກະສີມັນເຮັດຕຶ້ງ ມັນດີດນະ ຕຶ້ງ ມານອນຄືນຕະກີ້ເອົາແລ້ວ ສັງ ເພິ່ນເບິ່ງຄັກ ມັນສັງກະສີໂຕນີ້ມັນດີດເດ້. ວາງເຮົາຂຶ້ນຢຽບນະບໍ່? ໂດຍ. ດຽວນີ້ມິດ. ມັນໃໝ່ແຮງເນາະ. ໃໝ່ແຮງ ນັ້ນແຫຼະ ເຈົ້າອັນນັ້ນຖືກ ໂອ້ຍ. ຍັງໄດ້ຖືກ ນັ້ນຕົວດຳໆນັ້ນແຫຼະ ຄວັນໄຟນະ. ໂດຍ. ດຽວກໍໃຫ້ມັນດຳ ຕົວນັ້ນມັນກໍຊິດຳອີກນີ້ ສັງກະສີ. ເອີ ກໍເອົາສັງກະສີມາຂັງໄວ້ບໍ່ໄດ້. ມັນຍາມຝົນເຮົາບໍ່ດັງຢູ່ພີ້ ຍາມອັນວິດຝົນເຮົາກໍດັງຢູ່ດອກ. ໂດຍ. ເນາະ. ນັ້ນຫາສັງກະສີເກົ່າພໍໄດ້ ດັງອອກດັງຢູ່ນອກ ເວລາກາງຄ່ຳມາແລ້ວເຮົາດັງເພີງດັງໄຟໄວ້ແຄ່ນີ້ນະ. ເຮົາບໍ່ໄດ້ສັງກະສີເກົ່າ ຍັງຫາຢູ່ສາມແຜ່ນ ສີ່ແຜ່ນ ພໍໄດ້ດັງເພີງດັງໄຟ ຫາຟືນໃສ່ຫັ້ນ ຟືນໂຄນເພິ່ນຫຍັງ. ດີໃຈນຳເດີ. ໂດຍ. ລຸງໝໍ ທີ່ບໍ່ມີຄົນຊຸບຊິບນິນທາແລ້ວຄູ່ມື້ນີ້ເນາະ. ໂດຍ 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 ໂດຍ. ແຕ່ວ່າເຂົານິນທາ ທໍ່ແຕ່ເລື່ອງດຽວ ເລື່ອງສະອອນບໍ່ບາດນີ້? ໂດຍ ທໍ່ແຕ່ແນວດຽວແຫຼະ. ແຕ່ເກົ່າເດ້? ແຕ່ເກົ່າ ວ່າຈະໃສ່ຮ້າຍເຈົ້າ ຄົບເບິດ ບໍ່ມີ ບໍ່ໃສ່ຮ້າຍແລ້ວ. ບໍ່ ແຕ່ເກົ່າ ໃສ່ຮ້າຍ ບໍ່ໄປກໍວ່າໄປ. ຜົມຖືກໃສ່ຮ້າຍ ຜົມຖືກໃສ່ຮ້າຍ. ໃສ່ຮ້າຍວ່າຊັ້ນ. ມີຄົນໃສ່ຮ້າຍ. ຍ່າງໄປກໍເຫັນກໍຊິມກັນເດ້ເບິ່ງ. ກໍຊິ ກໍຈັກເຂົາເວົ້າຫຍັງ ແນ່ນອນເນາະ ເຫັນເຮົາກາຍ ຫຼຽວເບິ່ງໜ້າກັນ ມາຫຼຽວເບິ່ງໜ້າເຮົາ ເຮົາຊິເວົ້າ ໂອ້ ແລ້ວລະຫົວບໍ່? ແລ້ວລະຫົວ ຫົວແລ້ວກະເຮົາກໍໄປ ເຮົາກໍອາຍໝູ່ ໄຫ້ບາດ ໄຫ້ ເຮົາຄົນຄືກັນລະ ບາດນີ້ລະເຫັນນະ ໂອ້ ໄປໃສທ່ານໝໍ ໄປໃສທ່ານໝໍ ດຽວນີ້ ສາທຸ ບຸນຄຸນ ບຸນຄ້ຳນຳຊູ ແມ່ໃຫຍ່ໃຈດີ ຂອບຄຸນ ຂອບ ບໍ່ໄດ້ໄຫ້ບໍ່ ຄູ່ມື້ນີ້ ບໍ່ໄຫ້ເດ້ ມີແຕ່ໝູ່ແລ້ວຊິໄຫ້ເນາະ ໂດຍ ຜູ້ຢາກໄດ້ຄືໄດ້ໄຫ້ເນາະ ໂດຍ ຜູ້ນັ້ນກໍຢາກມາຫຼິ້ນນຳ ຜູ້ນີ້ກໍຢາກມາຫຼິ້ນ ບໍ່ສາມາດວ່າ ຈົນໄດ້ຫ້າມໄວ້ຊ່ວງໜຶ່ງເນາະ ຊ່ວງນັ້ນບໍ່ໃຫ້ມາໃກ້ ມາບໍ່ແມ່ນຫຍັງນະ ຖ້າມານະ ມາກິນນ້ຳເຈົ້າບໍ່? ມາກິນນ້ຳ ມາເບິ່ງ ເຮືອນເພິ່ນບໍ່ນ້ອຍບໍ່ໃຫຍ່ ບໍ່ຕ່ຳບໍ່ສູງ ແໜ້ນຕຶງ ຜູ້ລາງຄົນກໍໄດ້ຍິນເຂົາວ່າ ໂອ້ ເຮືອນທ່ານໝໍເພິ່ນເຮັດແນວໃດ ເພິ່ນມາເບິ່ງ ນີ້ ທົ່ວໝາກມ່ວງນັ້ນພຸ້ນໃດ ໜ້າຊິກະຈູ ທັງຊິມາເບິ່ງ ມາເບິ່ງຄົນຢູ່ບ້ານຕູມ ຂ້ອຍເຫັນ ບໍ່ເຊື່ອນະເນາະ ຄົນລືກັນ ບໍ່ເຊື່ອ ຄົນລືກັນ ບໍ່ເຊື່ອແລ້ວ ມາເບິ່ງນະ ຫາໝາກມ່ວງມາໃຫ້ມື້ນັ້ນເດ້ ໂອ້ ລືກັນ ຄົນລື ມັນດັງກວ່າຮອດສຽງຄ້ອງສຽງກອງ ຈົນບໍ່ເຊື່ອເວົ້າອີ່ຫຼີ ມັນມາເຫັນແລ້ວອຶ້ງ ອຶ້ງ ມາເຫັນແລ້ວແມ່ນອີ່ຫຼີວ່າ ບໍ່ນ້ອຍບໍ່ສູງບໍ່ຕ່ຳ ນີ້ລະ ບໍ່ນ້ອຍບໍ່ໃຫຍ່ ຄວາມດີຂອງທ່ານໝໍເນາະ ໂດຍ ຄວາມດີຂອງການໃຫ້ ໃຫ້ ເອົາຄວາມຈິງ ເອົາຄວາມຈິງໃຫ້ແລ້ວ ເຮົາບໍ່ມີ ໂດຍ ເຮົາບໍ່ມີ ບໍ່ມີຫຍັງ ຢູ່ແຕ່ໂຕຄົນໂລດ ໂດຍ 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 ໄດ້ຢູ່ເຊົາໄປນີ້ລະ ໂອ້ຍ ມີໃຜເຮັດເຮືອນເຈາະຝາເຮືອນແບບນີ້ເນາະ ບໍ່ມີແລ້ວ ເປັນແຮງບໍ່? ເປັນໃດ ສ້າງວຽງນັ້ນ ບໍ່ຮົ່ວບໍ່? ບໍ່ຮົ່ວອີກ ເຂົ້າ ເຂົ້າໃນນີ້ ລົມຊິພັດ ບໍ່ມີ ຂອງໂຕນີ້ໂປະໄວ້ເບິດແລ້ວ ຍາມໜາວໄດ້ຊິເຂົ້າເນາະ ຍາມໜາວ ໂອ້ ລິບເຂົ້າໂລດບາດນີ້ ລິບເຂົ້າໄປແລ້ວກະແລ້ວໂລດ ຍາມຮ້ອນບັດຢູ່ໝ່ອງນີ້ ຢູ່ໝ່ອງນີ້ ຍາມໜາວບັດເຂົ້າໃນເລີຍ ບໍ່ຮູ້ກໍແຈ້ງເນາະ ເຂົ້າໃນ ສະໜຸກບາດນີ້ເນາະ ສະໜຸກຄູ່ຍາມ ລົມກໍບໍ່ໄດ້ພັດ ນອນ ໜ້າສົງສານທ່ານໝໍເນາະ ສົງສານລາວເລື່ອງໃດນະ ແຕ່ກ່ອນນະບໍ່? ໂດນໃສ່ຮ້າຍ ສົງສານແຕ່ກ່ອນເນາະລຸງໝໍ ໂດຍ ດຽວນີ້ກາຍເປັນຄວາມຍິນດີ ໂດຍ ແຕ່ກີ້ບໍ່ແລ້ວ ນ້ຳມັນສາຫຼ່າຍແດງນີ້ຂວດເທົ່າໃດອັນນີ້? 1,500 1,500 ບາດ ໂດຍ ອໍ ເພິ່ນຊື້ມາໃຫ້ ຢາກໃຫ້ດີ ຢາກໃຫ້ດີ ໃຜຊື້ໃຫ້? ເຮກັບ ຮະ? ເຮກັບ ກໍສ່ຽວກັບ ຕົນລຸງໝໍລະຊື້ໃຫ້ ຊື້ໃຫ້ ລາວເປັນອັນເຈົ້າຂອງລົດດຳ ເຈົ້າຂອງລົດຈົກ ແມ່ນແຫຼະ ມັນບໍ່ມີຫຍັງ ລົດຈົກກໍສາມຄັນ ລົດດຳເປັນ 10 ເນາະ ໂດຍ ລາວລະ ລາວຮັ່ງມີແດ່ ລາວລະອີ່ຕົນ ໂດຍ ຊື້ສາຫຼ່າຍແດງໃຫ້ເຈົ້າ ສາຫຼ່າຍແດງໃຫ້ຂວດໜຶ່ງ ກໍເງິນນະ 400,000 ໂອ້ ເພິ່ນໃຫ້ເງິນນະ 400,000 ເພິ່ນວ່າບໍ່ມີຫຍັງເດີ ມາຝາກວ່າຕ້ອນ ເອົາເງິນໃຫ້ 400,000 ພ້ອມ ໂດຍ ແຕ່ດົນລະບໍ່ດຽວນີ້ ດົນເຕີບໄດ້ກິນຢານີ້ກໍ ໄດ້ ພຸ້ນໃດ ເວົ້າ ຕອນໄດ້ເຮົາບໍ່ໄດ້ເຂົ້າມາເນາະ ໂດຍ 400,000 ເພິ່ນວ່າຊື້ຢູ່ຊື້ກິນເດີ ໄປບໍ່ໄດ້ ເພິ່ນມາຢ້ຽມຢູ່ເນາະ ມາຢູ່ ເວລາເພິ່ນມາທາງນີ້ເພິ່ນກໍກາຍມາຢ້ຽມບໍ່? ມາຢ້ຽມ ເພິ່ນມາທາງນີ້ ມາຢ້ຽມ ຂອງລົດເພິ່ນມາ ເພິ່ນຈະໃຫ້ດີໃຫ້ເຊົາ ໃຫ້ໄວ ໃຫ້ຢູ່ດີມີແຮງເດີ ເທົ່ານັ້ນແຫຼະ ເອົາເງິນ ມີແຕ່ຜູ້ຫຼັກຜູ້ໃຫຍ່ເດ້ຫາເນາະ ໂດຍ ເພິ່ນໃຫ້ກໍເອົາ ເອົາໄປໃສບໍ່ໄດ້ ພໍສ່ຽວຊິວເຈົ້າກໍຢາກມາຫຼິ້ນນຳຢູ່ລາວວ່າຫາກບໍ່ມີລົດ ແນ່ ສ່ຽວຊິວເຈົ້ານະ ຮູ້ບໍ່? ຮູ້ ໝໍຕິວສ່ຽວແລ້ວນະ ຢູ່ບ້ານນາເກັງ ນາໂພ ນາໂພເນາະ ນາໂພໃຫຍ່ ນາໂພໃຫຍ່ ສ່ຽວແລ້ວ ຊິວ ສ່ຽວຮັກສ່ຽວແພງ ສ່ຽວຮັກສ່ຽວແພງ ແຕ່ອາຍຸ 12 13 ປີ ຈານຕິວບໍ່? ໂອ້ ມັນກໍມີເດ້ ແຕ່ກີ້ ເມຍມັນເປັນໝໍບໍ່ໄດ້ ຕອນມັນຈະເປັນ ຈະໄປຖິ້ມມັນ ຈານຕິວ ຄົນບ້ານເຮົາກໍມີເຮືອນຈານຕິວເນາະ ຖິ້ມມັນເລີຍ ແຕ່ກີ້ມັນບໍ່ໄດ້ແມ່ນມັນງາມໃດ ບັກກະນີ້ ງາມ ງາມໃດ ບັກຕິວ ມັນກຳລັງ ຄົນມັນກຳລັງນະ ເພາະນັ້ນເລີຍເຮັດໃຫ້ເຈົ້າແບບວ່າໄດ້ຖິ້ມມັນ ເອົ້າ ບ່າວໂອລິ ໃຫ້ເວລາສົມມາພາຄວນມາຫາດຳໄຮ່ດຳນາລະເດ້ ເຮົາກໍໄດ້ ແມ່ນ ມາຢ້ຽມທ່ານໝໍ ທ່ານໝໍເອີຍ ມື້ນີ້ບໍ່ໄດ້ມີຫຍັງຫຼາຍດອກ ໂດຍ ແມ່ນ ມາຢ້ຽມມາສ່ອງມາຄອຍແລ້ວ ໂດຍ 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 ເນາະ ແມ່ນ ໂດຍ ດີໃຈນຳມາ ດີໃຈເຮັດຫຍັງນະ ດີໃຈແລ້ວມາຢ້ຽມມາຄອຍບໍ່ປະ ໂອ້ ວ່າບໍ່ຖິ້ມດອກ ຍັງຄືເກົ່າແຫຼະ ແຕ່ວ່າບາງເທື່ອເຮົາໄປທາງອື່ນເຮົາກໍບໍ່ໄດ້ມາ. ໂດຍ ໂດຍ ໂດຍ. ບາງທ່ານເພິ່ນວ່າ ຊ່ອຍແລ້ວເປັນຫຍັງຍັງທ່ຽວເຂົ້າໄປຢູ່ຫັ້ນ ກໍຄືເຫັນນີ້ແຫຼະ ລຸງໝໍລາວບໍ່ແຂງແຮງເນາະ. ໂດຍ ໂດຍ. ໄປບໍ່ເປັນ. ເຮົາກໍໄດ້ເຂົ້າມາຢ້ຽມມາຄອຍແລ້ວ ວ່າ ໂດຍ ບໍ່ຄືຊ່ອຍເຫຼືອຄົນແຂງແຮງໃດ. ໂດຍ ຄົນແຂງແຮງນີ້ເຂົາຍັງເຮັດໄດ້ເນາະ ລຸງໝໍ. ແມ່ນ ເຮັດຫຍັງບໍ່ໄດ້ ເຮັດບໍ່ໄດ້ ໄປບໍ່ເປັນ ຫາກກະທົບກະທັງໄປ. ໂດຍ. ບໍ່ນ້ອຍບໍ່ໃຫຍ່ ບໍ່ຕ່ຳບໍ່ສູງ ພໍດີງາມ. ຫ້ອງນ້ຳກໍໃຫຍ່ ໃຫຍ່ ພໍດີງາມນະ. ເຮັດໄດ້ຈັ່ງເປັນກະດອກເນາະ. ພໍດີອີກ ຫ້ອງນ້ຳກໍໄດ້ ພໍດີ. ພື້ນທີ່ບໍ່ກວ້າງ ຫາກວາງ. ແຕ່ເກົ່ານະ ຄົນໃສ່ຮ້າຍຫຼາຍເນາະ. ເບິດ. ດຽວນີ້ໄດ້ມີບໍ່ຄົນໃສ່ຮ້າຍ? ບໍ່. ເບິດລະຄົນໃສ່ຮ້າຍອະ. ເບິດ. ບໍ່ວ່າດອກ. ເບິດ ບໍ່ມີໃຜວ່າຊິເວົ້າແນວນີ້ບໍ່ ມີແຕ່ວ່າ ໄປເຫັນກໍມີແຕ່ວ່ານອນຫຼັບບໍ່? ມີແຕ່ວ່ານອນຫຼັບບໍ່? ນອນຫຼັບ ນອນຫຼັບບໍ່? ເຮືອນໃໝ່. ຈົບຄລິບແລ້ວນີ້ຊັ້ນນະ. ນອນຫຼັບຢູ່. ແມ່ນ ເນາະ. ບໍ່ລີຖ່າຍເອົາຊັອດເດ້ນີ້. ຫຼັບຝັນດີຢູ່.